ບ້ານຕາໂນນນີ້ນະພີ່ນ້ອງ. ບ້ານຕາໂນນ ຫຼືວ່າບ້ານໂນນຍາງໃນປັດຈຸບັນ ເປັນໝູ່ບ້ານທີ່ໃຫຍ່ເດ້ ທີ່ບໍ່ຮູ້ວ່າຈັກຫຼັງຄາ ແຕ່ວ່າເປັນໝູ່ບ້ານທີ່ແບບວ່າມີຮ້ານຄ້າໃຫຍ່ ແລ້ວກະຄົນຫຼາຍ ເປັນບ້ານຄ້າຍໆຄືວ່າຊິຈະເລີນຫັ້ນນະ. ເດັກນ້ອຍເຕັມຍາມມື້ແລງ ເປັນຕາມ່ວນ. ຕອນນີ້ເປັນເວລາປະມານ 5 ໂມງປາຍພີ່ນ້ອງ ຕາເວັນໃກ້ຊິຕົກດິນ. ງົວກໍເລີ່ມກັບມາບ້ານໄດ້ບັດນີ້ ເລີ່ມກັບມາເຂົ້າແລງ. ບັນຍາກາດກໍຄຶກຄື້ນຢູ່ໄດ໋ ຍາມມື້ແລງກໍໄດ້. ອອກມາແຕ່ງານບຸນແລ້ວພີ່ນ້ອງ ກະຊິພາພີ່ນ້ອງເລາະເບິ່ງໝູ່ບ້ານໜ້ອຍໜຶ່ງເນາະ. ໝູ່ບ້ານນີ້ຫັ້ນໃຫຍ່ໆເດ້ພີ່ນ້ອງ ແລ້ວກະແຖວເມືອງນີ້ກະບໍ່ມີຜູ້ໃດບໍ່ຮູ້ຈັກເນາະ. ແຕ່ກີ້ຫັ້ນເປັນບ້ານຕາໂນນພີ່ນ້ອງ ແຕ່ດຽວນີ້ເພິ່ນມາໂຮມບ້ານເນາະ ກໍເລີຍໃສ່ຊື່ບ້ານໂນນຍາງ ບ້ານນາຍາງກັບບ້ານຕາໂນນໂຮມກັນ ກໍເລີຍໄດ້ບ້ານໂນນຍາງ. ງານບຸນບ້ານເພິ່ນມື້ນີ້ກະໄວລຸ້ນຫຼາຍໆເນາະ ຄຶກຄື້ນຂະໜາດ. ບ້ານຕາໂນນນີ້ ແຕ່ກ່ອນນີ້ ບໍ່ແມ່ນແຕ່ກ່ອນແລ້ວເນາະ ດຽວນີ້ນີ້ຈະເລີນຫຼາຍແລ້ວພີ່ນ້ອງ. ເປັນບ້ານທີ່ວ່າໃຫຍ່ເນາະ ເປັນໝູ່ບ້ານໃຫຍ່ ໄວລຸ້ນກໍຫຼາຍ. ບ້ານເພິ່ນຫັ້ນຈະເລີນໄດ໋ ຈະເລີນກວ່າບ້ານອື່ນໆໃນແຖບນີ້ນະພີ່ນ້ອງ. ເຮືອນກໍມີແຕ່ຫຼັງໃຫຍ່ໆເນາະ ເປັນງານເປັນບຸນວ່າຊີ້ເນາະ ຊ່ວງເທດສະການວ່າຊີ້ ໄທບ້ານເພິ່ນກໍຊິກັບຈາກໄທ ກໍຊິມີກຸ່ມຕັ້ງຊຸມແຊວພີ່ນ້ອງ ແຕ່ລະບ້ານແຕ່ລະເຮືອນເນາະ. ຢູ່ນີ້ກໍຊິມີເປັນທາງສາມແຍກເນາະ ສາມແຍກ ແຍກໂຕນີ້ນີ້ຊິອອກໄປທາງນາຍາງພຸ້ນແຫຼະພີ່ນ້ອງ ແຕ່ວ່າ ແຍກໄປທາງນີ້ນີ້ຄືຊິແມ່ນທາງເຂົ້າບ້ານເນາະ ທາງນີ້. FC ເຈີ FC ເດີພີ່ນ້ອງ. ບໍ່ໄດ້ໄປຈູດບັ້ງໄຟບໍ່? ອັນນັ້ນເປັນ ອັນ ເພິ່ນເປັນ FC ເນາະ. ອັນນີ້ເປັນທາງເຂົ້າບ້ານພີ່ນ້ອງ ໜ່ວຍໜຶ່ງເນາະ ບ້ານໂນນຍາງໜ່ວຍໜຶ່ງ ແລ້ວກະມາທາງນີ້ກະຊິເປັນທາງໄປ ອອກໄປໃສ່ນາຍາງ ໜອງຜື ດົງຫວາຍພຸ້ນແຫຼະພີ່ນ້ອງ ເມືອງເມືອງຊົນພຸ້ນແຫຼະເນາະ. ບ້ານເພິ່ນນີ້ບໍ່ມີຕະຫຼາດ ແຕ່ວ່າມີຮ້ານຄ້າ ຮ້ານຄ້າກະຮ້ານຄ້າໃຫຍ່ເລີຍພີ່ນ້ອງ ເຄື່ອງກະຊິມີຄົບເບິດເນາະ ຢາກໄດ້ຫຍັງກະມີ. ເພິ່ນຂີ່ລົດໄຖ ບໍ່ຮູ້ວ່າເພິ່ນມາຫຼິ້ນບຸນບໍ່ເນາະ ຫຼືວ່າຈັ່ງໃດນີ້. ມີຮ້ານຄ້າ ຮ້ານຄ້າໃຫຍ່ຫຼາຍຮ້ານຢູ່ເນາະ ແລະເຄື່ອງກະຊິມີຄົບສ່ຳຕະຫຼາດເລີຍ ຢາກໄດ້ຫຍັງກະມາຊື້ກະມີເນາະ. ແລ້ວກະເປັນຮ້ານທີ່ແບບວ່າຂາຍເຄື່ອງມາແຕ່ດົນແລ້ວພີ່ນ້ອງ ມາຫຼາຍປີຫາກະເຫັນຮ້ານເພິ່ນເນາະ ມາແຕ່ລະປີກະໃຫຍ່ຂຶ້ນໃຫຍ່ຂຶ້ນ ເພິ່ນກະພັດທະນາໄປຕາມຍຸກຕາມສະໄໝເດ້ພີ່ນ້ອງ. ເຮືອນຊານບ້ານຊ່ອງກະຊິປະມານນີ້ເລີຍເນາະ ຢູ່ແບບວ່າຕິດໆກັນ ຖີ່ໆກັນ. ອັນນີ້ບໍ່ຮູ້ວ່າແມ່ນຫຍັງເນາະ ຕະຫຼາດນັດຊຸມຊົນບ້ານໂນນຍາງ. ໂອ ແຕ່ວ່າເພິ່ນຄືຊິບໍ່ໄດ້ໃຊ້ການເລີຍເນາະ ແຕ່ກ່ອນຢູ່ນີ້ເປັນຕະຫຼາດນັດເນາະ. ນີ້ຮ້ານຄ້າຮ້ານນີ້ແຫຼະພີ່ນ້ອງ ເປັນອີກຮ້ານໜຶ່ງເນາະທີ່ໃຫຍ່ ແລ້ວກະຄູນຕໍ່ໄປເປັນຮ້ານຫວຽດທາງນັ້ນ ຄືວ່າມີເປັນພວກແບບວ່າແປງລົດແປງຫຍັງນີ້ແຫຼະພີ່ນ້ອງ. ຮ້ານຄ້າໃນຊຸມຊົນໃນໝູ່ບ້ານເນາະ ແລ້ວກະຊິເອົາມາເຄື່ອງມາຄົບໝົດ ນັບແຕ່ເຄື່ອງໃຊ້ຂອງສອຍ ເຄື່ອງໃຊ້ຄົວເຮືອນ. ບາງຮ້ານນັ້ນມີຮອດເສື້ອຜ້າ ມີຮອດແບບວ່າເກີບເນາະ ເປັນຄົບເບິດເລີຍນະເຄື່ອງໃຊ້ພີ່ນ້ອງ. ແຕ່ວ່າອັນນີ້ຈະບໍ່ຄ່ອຍເຫັນປານໃດເນາະ ເພາະວ່າເຄື່ອງເພິ່ນໄວ້ຢູ່ທາງໃນ ທາງໜ້າຮ້ານກະຊິມີບໍ່ກວ້າງປານໃດເນາະ ແລ້ວກະມີທາງໃນ. ອຸ້ຍ ໝູເຂີນລູກ. ບ້ານເພິ່ນພີ່ນ້ອງ ສະອອນວ່າຈະເລີນ ຈະເລີນທາງນີ້. ປ້າ ພຸ້ນນະ ຕູ້ເຄື່ອງສຽງເພິ່ນ ຄືຊິຂຶ້ນມາແຕ່ບ່ອນຈູດບັ້ງໄຟກີ້ນີ້. ມ່ວນຢູ່ ຍັງຢູ່ຄົນດຽວເນາະ ຍັງມ່ວນ. ອັນນີ້ກໍມີໂຮງສີເດີພີ່ນ້ອງ ອັນນັ້ນເປັນໂຮງສີເນາະ. ໂອ້ຍ ບໍ່ໄດ້ຖາມເພິ່ນເນາະ ຈະວ່າມີຫ້ຳບໍ່ເຈົ້າ ຫຼືວ່າມື້ນີ້ຄ່າຫຼິ້ນບຸນບໍ່ໄດ້ສີຮອດເຂົາ. ໂອ້ຍ ແລ້ວກໍຊິມີສຸກສາລາເນາະ ບໍ່ຈື່ວ່າສຸກສາລານີ້ຢູ່ຫວ່າງໃດ. ຕອນມາຕອນນັ້ນຄືວ່າຢູ່ແຖວໆແຄມທາງແຖວນີ້ແຫຼະພີ່ນ້ອງ. ແລ້ວກະຢູ່ນີ້ກະຊິມີທາງເຂົ້າໄປເນາະ ແລ້ວກະໜ່ວຍ 6 ເດີພີ່ນ້ອງ. ຜູ້ໃດບໍ່ໄດ້ມາບ້ານດົນກະເບິ່ງເອົາໃນຄລິບນີ້ແຫຼະເນາະ ຊິປະມານນີ້ ບ້ານເບື້ອງນັ້ນກະມີເນາະ ແຕ່ວ່າເປັນໜ່ວຍ 8 ເບື້ອງນະ. ຢູ່ເທິງນັ້ນເປັນຮ້ານຫວຽດພີ່ນ້ອງ ນີ້ເປັນຮ້ານຫວຽດຢູ່ຫັ້ນເນາະ ເພິ່ນຂາຍພວກເຄື່ອງໃຊ້ການກະເສດ ແລ້ວກະພວກລົດພວກອີ່ຫຍັງນີ້ແຫຼະ ມີເກືອບວ່າຄົບເບິດເລີຍ. ບາຍບາຍ ບາຍບາຍ. ແຕ່ລະເຮືອນເພິ່ນກະຊິມີຊຸມມີແຊວເນາະພຸ້ນ. ຍາມນີ້ເອື້ອຍນ້ອງມາພໍ້ກັນເນາະພີ່ນ້ອງ ສ່ວນຫຼາຍກະຊິເຮັດຜູກແຂນເນາະ ຜູກແຂນກິນລ້ຽງ ເປັນວັນລວມຍາດພີ່ນ້ອງເພິ່ນ. ນີ້ພີ່ນ້ອງ ບ້ານເຮືອນເຮົາກະຖີ່ໆກັນເນາະ ຄົນກະຫຼາຍ ເປັນຕາມ່ວນໄດ໋. ມາຍາມມື້ແລງນີ້ເຫັນແບບວ່າ ເຫັນຄົນນັ່ງຢູ່ເກືອບຄົວເຮືອນເລີຍ. ນີ້ ອັນນີ້ກະຊິມີເນາະ ອັນນີ້ເພິ່ນກະກິນລ້ຽງຢູ່ເຮືອນກັນ. ປ້າດ ດອກຄູນ ພິລຶກວ່າງາມ. ນີ້ ອັນນີ້ເປັນຮ້ານຫວຽດ ໜ້າຈະເປັນຮ້ານຫວຽດເນາະ ຖ້າຈື່ບໍ່ຜິດ. ແຕ່ຫຼາຍປີແລ້ວພີ່ນ້ອງ ເຄີຍມາແຕ່ເຫິງເນາະ ກໍບໍ່ເຫັນເຈົ້າຂອງເພິ່ນ. ອັນນີ້ກໍໜ້າຈະເປັນບ່ອນຈຳໜ່າຍນ້ຳກ້ອນ ເຫັນຖັງບັກໃຫຍ່. ພາພີ່ນ້ອງຍ່າງເລາະຍາມແລງເນາະ ບັນຍາກາດ. ອັນນີ້ກໍບໍ່ແມ່ນ FC ບໍ່ນອນນີ້ເນາະ ມີຮ້ານຂາຍເຄື່ອງໜຶ່ງຢູ່ນີ້ເນາະ. ແຖວນີ້ເປັນໜ່ວຍ 7. ເພິ່ນມາແຕ່ຫຼິ້ນບຸນບໍ່ເດ້ເນາະ ເບິ່ງບຸນບັ້ງໄຟບໍ່ເນາະ. ກັບແລ້ວ ໂອ້ ປ້າ ເມືອແລ້ວ ຈູດບັ້ງໄຟແລ້ວເລີຍພີ່ນ້ອງ ພາກັນເມືອແລ້ວ ສາວເມືອແລ້ວ. ຫຼັງຈາກຈູດບັ້ງໄຟແລ້ວເບິ່ງນະ ໃຜກະຈຽວຈາວ ຈຽວຈາວເມືອເນາະ ມັນຄ່ຳແຮງເລີຍ. ຖ້າເບິ່ງບັ້ງໄຟຈົນສຸດ. ໂອ້ ຢູ່ພຸ້ນກໍມີກິນລ້ຽງ. ໄປ ເມືອພີ່ນ້ອງເຮົາກະບັດນີ້ ຄ່ຳແລ້ວ. ສະບາຍດີແມ່ຄ້າ. ໂອ້ ບ້ານຕາໂນນຍາມແລງເດີພີ່ນ້ອງ. ຖືກບ້ານໃຜເຮືອນໃຜກະເບິ່ງເອົາໃນຄລິບນີ້ເດີ. ເປັນຍັງໄງບ້າງຄະ ອາກາດມື້ນີ້? ມື້ນີ້ຊິໃຫ້ພີ່ນ້ອງເບິ່ງສ່ຳນີ້ກ່ອນເດີພີ່ນ້ອງ. ມື້ໜ້າຊິມາຣີວິວແບບເຕັມບ້ານເລີຍເນາະ. ມື້ນີ້ມີເວລາບໍ່ຫຼາຍ.